ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ມາພໍ້ກັນອີກແລ້ວກັບບ່າວວົງ Good morning ພີ່ນ້ອງ ມາພໍ້ກັນຕອນເຊົ້າໆ ກັບພາບບັນຍາກາດ ຝົນຕົກຄືນນີ້ພີ່ນ້ອງ ໂອ້ຍ ຈັ່ງແມ່ນມີແຮງຄັກ ແຕ່ວ່າກະຕົກບໍ່ດົນເດ້ ແຮງຢູ່ຫາກບໍ່ດົນ ບໍ່ຮອດ 20 ນາທີ ປະມານ 15 ຫຼື 16 ນາທີ ກະຍັງດີກວ່າບໍ່ຕົກເນາະພີ່ນ້ອງ ເພາະວ່າຕົ້ນໄມ້ໃບຫຍ້າເພິ່ນກະລໍຖ້າຮັບນ້ຳຝົນຢູ່ ພໍຖືກນ້ຳຝົນຂຶ້ນມາ ເພິ່ນກະມີຄວາມສົດຊື່ນ ຂຽວຂຶ້ນມາທັນທີພີ່ນ້ອງ ບໍ່ເຊື່ອກະສັງເກດເບິ່ງເລີຍນັ້ນ ໂອ້ຍ ກ້າໜ້າສາວບ່າວວົງ ໂອ້ຍ ຂະໜາດຄົນເຮົາກໍຍັງສົດຊື່ນເນາະພີ່ນ້ອງ ນັບພາສາຫຍັງພືດພັນໃບຫຍ້າທີ່ເຂົາຕ້ອງການນ້ຳ ນັ້ນລະ ໂອ້ຍ ດີແຕ່ວ່າຝົນຕົກມາໃຫ້ ມາໃສ່ກ້າ ແຕ່ວ່ານ້ຳກໍມີແຕ່ໄຮ່ດຽວນີ້ເດ້ ໄຮ່ອື່ນກໍບໍ່ມີ ໄຮ່ອື່ນກໍແຫ້ງ ເພາະວ່າມັນແຫ້ງອີ່ຫຼີພີ່ນ້ອງ ແຫ້ງຈົນດິນຂາວ ໄດ້ສ່ຳນີ້ຖືວ່າໂອເຄແລ້ວ ເພາະວ່າຕົກກໍບໍ່ດົນ ດຽວຊິພາພີ່ນ້ອງມາເລາະເບິ່ງໜໍ່ໄມ້ອີກແລ້ວ ອະຫຶມ ອະຫຶມ ກໍບໍ່ມີຫຍັງພີ່ນ້ອງ ມື້ນີ້ກໍພາພີ່ນ້ອງມາເບິ່ງພາບບັນຍາກາດຕອນເຊົ້າໆ ເບິ່ງໜໍ່ໄມ້ກໍຂຶ້ນຫ່ຽວອີກແລ້ວ ກິນນຳກໍບໍ່ທັນ ໃຫ້ປ້າມາເອົາແລ້ວກໍບໍ່ມາເອົາ ນັ້ນ ພີ້ ຂຶ້ນຫ່ຽວນັ້ນກໍມີ ນັ້ນ ຂຶ້ນຫ່ຽວແລ້ວພີ່ນ້ອງ ຄັນຂຶ້ນຫ່ຽວແລ້ວຊິເອົາຍາກເດ້ ເພາະວ່າຢູ່ກາງກໍພຸ້ນ ມາອັບເດດໜໍ່ໄມ້ອັນຫຼັງເຮືອນ ສ່ວນອັນນີ້ຈະເປັນຂອງອັນອາ ສວນອາ ໂອ້ ເພິ່ນແຮ່ງປູກຕົ້ນໄຜ່ຫຼາຍເດ້ ພີ້ ດຽວມາສ່ອງເບິ່ງໜໍ່ໄມ້ເພິ່ນກ່ອນ ຮົກພີ່ນ້ອງ ມີແຕ່ກໍໜໍ່ໄມ້ຮົກເຄືອ ນີ້ ຈົນພົ້ນອອກມາຢູ່. ສ່ວນເພິ່ນຈະປູກໄຜ່ຫຼາຍທີ່ສຸດ ແລ້ວກະລ້ຽງງົວນຳ ນີ້ ແຕ່ບໍ່ຮູ້ວ່າໜໍ່ໄມ້ນີ້ເປັນສາຍພັນໃດເດ້ພີ່ນ້ອງ ຫຼືໜໍ່ໄມ້ກິມຊຸງບໍ ບ່າວວົງກໍບໍ່ແນ່ໃຈ. ຕື່ນເຊົ້າມາກະສົດຊື່ນ ຕົກໃຫ້ຜູ້ຂ້າແດ່ແມ້ຕອນທ່ຽງໆນີ້. ໂອ້ ຕາເວັນເດ້ພີ່ນ້ອງ. ດຽວບ່າວວົງຊິມາທົດສອບກ້ອງ X300 Pro ວ່າໂປຣຄືເພິ່ນເວົ້າຫຼືບໍ່. ເອົາ ຊູມເຂົ້າໄປ ດຽວບ່າວວົງຊິຊູມເບິ່ງຄົນຍ່າງພີ່ນ້ອງ. ບາດ ອ້າວ ເລີດບໍ່ລະ? ອ້າວ ເຫັນຮອກນົກນຳພີ່ນ້ອງ ເລີດບໍ່ລະ? ໂອ້ຍ ສຸດໆ ພູເຂົາ. ອ້າວ ສ່ຳນີ້ກໍໜ້າຈະໂອເຄແລ້ວເນາະພີ່ນ້ອງ. ຂະໜາດສາວົກຊຳຊຸງກໍຍັງຍອມໃຫ້ກ້ອງວີໂວ. ໂອ້ຍ ຊິເອົາສ່ຳໃດເນາະພີ່ນ້ອງ ກະສົມລາຄາເພິ່ນເດ້. ດຽວຊິຊູມເບິ່ງຫຼັກສັນຍານເຄືອຂ່າຍຂອງເມືອງທ່າປາງທອງ. ໂອ້ ຫຼັກສັນຍານນີ້ຈະຕັ້ງຢູ່ກາງເມືອງເດ້ພີ່ນ້ອງ ກາງເທດສະບານເມືອງທ່າປາງທອງເລີຍ. ຖືວ່າສຸດຍອດເດ້ ມາທົດສອບກ້ອງພີ່ນ້ອງ. ຊຸບໄປເຮືອນນ້ອງ ເອົາໄປ ນີ້ ເຫັນຮອດຫຼັກເຄືອຂ່າຍອີກພີ່ນ້ອງ ນີ້ຫຼັກໜຶ່ງ. ອັນນີ້ຈະເປັນເຮືອນອ້າຍບ່າວວົງພີ່ນ້ອງ ລູກພີ່ລູກນ້ອງກັນ ເພິ່ນຍ້າຍໄປຢູ່ນອກ ແຕ່ວ່າເພິ່ນບໍ່ຢູ່ບ້ານ ເພິ່ນໄປເຮັດວຽກຢູ່ໄທ. ໂອ້ຍ ຖືວ່າສຸດຍອດເດ້. ກໍພາວະນາໃຫ້ຝົນຕົກລົງມາອີກຈັກສອງສາມເທື່ອ ກໍໜ້າຈະມີນ້ຳຂັງຕາມໄຮ່ນາ. ສະຫຼຸບແລ້ວເພິ່ນຫວ່ານຫຍ້າເດີພີ່ນ້ອງ ເພິ່ນປູກຫຍ້າ ເພາະວ່າໄຮ່ນາໄຮ່ນີ້ເພິ່ນບໍ່ຄ່ອຍໄດ້ປູກເຂົ້າດອກ ເພາະວ່າມັນຮົ່ມນີ້ ຮົ່ມກໍໄຜ່ນີ້. ຄັນເຂົ້າຢູ່ໃນຮົ່ມແລ້ວເຂົ້າບໍ່ເປັນໝາກ ງາມຫາກບໍ່ມີໝາກເດ້ ເພິ່ນກໍເລີຍຕັດສິນໃຈປູກຫຍ້າ. ແລ້ວກໍບ່າວວົງມີເງິນກໍຊິຂໍຊື້ນຳເພິ່ນ ຄືບ່າວວົງເວົ້າໃນຄລິບກ່ອນໆນັ້ນລະ ເພິ່ນໜ້າຈະໃຫ້ຢູ່ເດ້ ເພາະວ່າບ່າວວົງກໍຢາກມາເຮັດຫ້ອງນ້ຳຢູ່ແຖວນີ້ ເພາະວ່າຫ້ອງນ້ຳຢູ່ພຸ້ນມັນແຄບເດ້ພີ່ນ້ອງ ເຮັດຫ້ອງນ້ຳໃສ່ຢູ່ນີ້ເນາະພີ່ນ້ອງ. ຄວາມຄິດບ່າວວົງເດ້ ນີ້. ສະບາຍດີຕອນເຊົ້າພີ່ນ້ອງ ນ້ຳກໍບໍ່ທັນໄດ້ອາບ ເກືອບຈະແມ່ນຄືນນີ້ບໍ່ໄດ້ອາບນ້ຳ. ໂອ້ ຊົງຜົມກໍຢ່າວ່າກັນເດີພີ່ນ້ອງ ກໍຕື່ນນອນກໍບໍ່ວ່າດອກ ຕື່ນນອນແຕ່ດົນແລ້ວ ຫາກບໍ່ໄດ້ລຸກ. ໄຟດັບຄືເກົ່າເຊັ່ນເຄີຍ ວ່າແຕ່ຝົນຕົກ ຂະໜາດຝົນບໍ່ຕົກກໍຍັງດັບ ນັບພາສາຫຍັງຝົນຕົກຟ້າຮ້ອງ. ໂອ້ຍ ໃຄແຕ່ວ່າບ່າວວົງອາບນ້ຳກ່ອນ ອາບນ້ຳທັນ ຊັ້ນໆກໍບໍ່ໄດ້ອາບນ້ຳຄືມື້ນັ້ນພີ່ນ້ອງ ຄືມື້ກ່ອນນັ້ນ. ໄຟດັບເປັນເລື່ອງປົກກະຕິເດີພີ່ນ້ອງ ຄັນມື້ໃດບໍ່ດັບແມ່ນຜິດປົກກະຕິ ກໍແກ້ໄຂບໍ່ໄດ້ຈັກເທື່ອເລື່ອງໄຟເລື່ອງນີ້ນະ. ບາງທີກໍໄຟຕົກ ບາງທີກໍດັບເລີຍ ບາງທີກໍມາພໍເຄິ່ງໆກາງໆ ພໍໃຫ້ເຄື່ອງໃຊ້ໄຟຟ້າເຮົາເສຍເດ້ ຄັນເປັນແບບນີ້ນະ. ຄັນຖອດບໍ່ທັນກໍຄືຕາຍພີ່ນ້ອງ ເຄື່ອງໃຊ້ໄຟຟ້ານະ ພວກຕູ້ເຢັນຕູ້ແຊ່ ກັນເປັນຫ່ວງດອກໄຟຢູ່ ມາໆໄປໆ ໄປໆມາໆ ມາພໍກະເທີນ ຊິດັບກໍບໍ່ດັບ ຊິມາຫຼາຍກໍບໍ່ມາ. ມື້ນີ້ກໍວ່າຊິໄປຫາຫຼານສາວ ຢູ່ບ້ານໃກ້ໆນີ້ລະ ຫຼານສາວບ່າວວົງກໍຄືນ້ອງ ບໍ່ແມ່ນນ້ອງ ລູກນ້ອງຊາຍບ່າວວົງ ທີ່ເພິ່ນໄປເອົາເມຍ. ດຽວຊິພາພີ່ນ້ອງໄປເບິ່ງເຮືອນເຂົາເຈົ້າວ່າເປັນຈັ່ງໃດ ໄປເບິ່ງໜ້າຫຼານສາວບ່າວວົງ ວ່າຊິເປັນຕາແພງ ຫຼືເປັນຕາຮັກ ຫຼືວ່າເປັນແນວໃດ. ແຕ່ເພິ່ນກໍບໍ່ຄ່ອຍຕິດບ່າວວົງດອກ ເຫັນບ່າວວົງກໍຢ້ານໄຫ້ ເພາະວ່າບ່າວວົງກໍບໍ່ຄ່ອຍຢູ່ບ້ານເດ້ ເພິ່ນເຫັນເພິ່ນກໍຢ້ານ ເປັນຄົນໜ້າແປກ ແປກໜ້າ. ປາດ ໝາກເຂືອພີ່ນ້ອງ ນີ້ ດົກຂະໜາດໃດນີ້. ດຽວບ່າວວົງຊິເຂົ້າມາເກັບເອົາຈັກໜ່ອຍ ເກັບເອົາໄປໄວ້ກິນກັບປົ່ນກົບປົ່ນປາ ກິນກັບລາບ ກຳລັງໝາກງາມໆເລີຍ. ກະເອົາເກັບໄປໄວ້ໃສ່ຕູ້ເຢັນເນາະພີ່ນ້ອງ ຢ້ານມັນແກ່ແລ້ວມັນຊິກິນບໍ່ແຊບ. ຖ້າພືດຖືກນ້ຳຝົນ ເພິ່ນກໍຈະສົດຊື່ນແບບນີ້ລະພີ່ນ້ອງ ສົດຊື່ນມີແຮງ. ນີ້ກຳລັງຈອກດອກເລີຍ. ຈະເປັນໝາກເຜັດ ຫຼືວ່າໝາກພິກ ໝາກພິກດໍ ທີ່ມັນສຸກແລ້ວເພິ່ນຈະອອກສີແດງຫັ້ນເດ້ພີ່ນ້ອງ ເອົາໄວ້ໃສ່ສົ້ມຕຳ ຕຳໝາກຫຸ່ງ. ດຽວບ່າວວົງຊິມາເກັບໝາກເຂືອໄປກິນກັບປົ່ນກ່ອນ. ດົກເດ້ພີ່ນ້ອງ ນີ້ ຜູ້ດີກິນ ຜູ້ດີກິນ. ພຸ້ນ ຄັນບໍ່ກິນກໍຄືຊິແກ່ຖິ້ມເດ້. ເຮັດຈັ່ງໃດເນາະພີ່ນ້ອງ ເກັບໄປໄວ້ບໍ ຫຼືວ່າຈັ່ງໃດນີ້? ສ່ຳນີ້ຜູ້ດີກິນເດ້ພີ່ນ້ອງ. ໂອ້ຍ ມີແຕ່ຫຍ້າເດ້ ສວນກໍໄດ້ເນາະພີ່ນ້ອງ. ພໍດີກິນສ່ຳນີ້ນະ. ເກັບມາໄວ້ ໄປແຊ່ຕູ້ເຢັນໄວ້ກໍໄດ້ເນາະພີ່ນ້ອງ. ເພາະວ່າຄັນເຮົາປະ ຫຼືວ່າປ່ອຍເພິ່ນ ມັນຈະແກ່ ຖິ້ມຫຼ້າໆເດ້ນີ້. ໂອ້ຍ ນີ້ ກໍພໍໄດ້ກິນຢູ່ເດ້ພີ່ນ້ອງ. ຈັກໜ່ອຍນີ້ ຝົນຕົກລິນນະ ນ້ຳອັ່ງແຖວນີ້ ນີ້ ບວມຕາຍເບິດ. ແຕ່ເສຍດາຍຕົ້ນມະເຂືອເດ້ພີ່ນ້ອງ. ເຮັດຈັ່ງໃດນໍ? ຖ້ານ້ຳອັ່ງນະ ມັນຈະບວມ ນີ້ ຕາຍເດ້ພີ່ນ້ອງ. ເອົາ ຕົວນີ້ແກ່ແລ້ວ ມີຫຼາຍຂະໜາດ. ເກັບມາມ້ຽນບໍ່ພີ່ນ້ອງ ຫຼືວ່າຈັ່ງໃດ? ເກັບໄປມ້ຽນກິນ. ໂອ້ຍ ວ່າແຕ່ອັນ ໃຫ້ອຳມາລາວ່າປູກແລ້ວບໍ່ກິນ ອັນນີ້ຄືກັນ ປູກແລ້ວກໍບໍ່ໄດ້ກິນ ເພາະວ່າກິນຕະຫຼອດເດ້ພີ່ນ້ອງ. ເຮົາກໍກິນຫຼາຍກໍຊິວ່າຈັ່ງໃດ ມັນຄ່ອນຂ້າງເບື່ອ. ນີ້ຄືໜ່ວຍນີ້ແກ່ແລ້ວ ມີແຕ່ຕົ້ນມະເຂືອທັງນັ້ນ ມີທຸກສາຍພັນເດ້ພີ່ນ້ອງ. ຕົ້ນຫອມ ໂອ້ຍ ເນາະ ເນາະ ຄືນນີ້ກໍຝົນຕົກມາ ກໍບໍ່ດົນ 20 ນາທີ ຮອດຢູ່ບໍ່ນໍ 20 ນາທີ ກໍໄຄກວ່າບໍ່ຕົກເນາະພີ່ນ້ອງ. ຫຼາຍຢູ່ເດ້ ກຳລັງໝາກເດ້ພີ່ນ້ອງ ກຳລັງຈອບດອກກໍມີນີ້ ນີ້ ແຕ່ວ່າຕົ້ນນີ້ບ່າວວົງກໍເກັບໄປກິນຕະຫຼອດເດ້. ອຸ້ຍ ຈະແມ່ນວ່າຫົກເນາະພີ່ນ້ອງ. ລິໃບອອກບໍ່ ຈັ່ງໃດ? ລິໃບອອກກະ ນີ້ ພີ່ນ້ອງ ກຳລັງໝາກເລີຍນີ້. ເຫັນພີ່ນ້ອງອັນຄອມເມັນບອກວ່າໃຫ້ລິໃບເພິ່ນອອກ ຈັ່ງໝາກດົກ. ໂອ້ ຖ້າຝົນຕົກໜັກນີ້ຄືຕາຍເບິດພີ່ນ້ອງ ແຖວນີ້ບໍ່ໄດ້ຍັງຕົ້ນໝາກພິກໝາກເຂືອ. ເບິ່ງຕົ້ນນີ້ຕິ ນີ້ພີ່ນ້ອງ ກິນບໍ່ຫວາດບໍ່ໄຫວ. ມີຫຼາຍສາຍພັນເດ້ ໝາກເຂືອກໍໄດ້. ນີ້ເປັນສາຍພັນໜຶ່ງ ເປັນສາຍພັນທີ່ແຊບ. ບໍ່ຮູ້ເພິ່ນເອີ້ນວ່າໝາກເຂືອຫຍັງ. ອັນນີ້ລົດຊາດເພິ່ນຈະຫວານພີ່ນ້ອງ ເໝາະແກ່ການເອົາໄປຊຸບ ຫຼືວ່າໄປມ້ຽນ. ໂອ້ຍ ຕາສະອອນຄັກ ໝາກເຂືອ ໝາກເຂືອແມ່ບ່າວວົງປູກ. ສ່ວນນີ້ຈະເປັນຜັກບຸ້ງ ແກ່ເບິດແລ້ວພີ່ນ້ອງ ກິນບໍ່ທັນ. ນີ້ ສະອອນໝາກເຂືອນີ້ເນາະ ປິບໆໆ ພີ່ນ້ອງ ແຮງຕົ້ນບັກໃຫຍ່ຄັກ. ທີ່ຈິງນະ ງົວເຂົາມາກິນແລ້ວເທື່ອໜຶ່ງ ເພິ່ນແຕກຍອດໃໝ່ເດ້ ແຕກຍອດໃໝ່ແລ້ວກໍອອກດອກ ນີ້ກຳລັງອອກກັບບັກຫຼາຍໜຶ່ງ. ໂອ້ຍ ຕາສະອອນຄັກ. ເກັບເຂົ້າໄປ ເກັບໄປໄວ້ຕູ້ເຢັນກໍໄດ້. ກິນບໍ່ເບິດກໍແຊ່ຕູ້ເຢັນໄວ້ເນາະພີ່ນ້ອງ. ກຳລັງໝາກກໍມີ ແກ່ແລ້ວກໍມີ ກຳລັງຈໍດອກ ກຳລັງດອກ. ໂອ້ ສ່ຳຊິກິນໝາກເຂືອປີນີ້ພີ່ນ້ອງ. ນີ້ແມ່ນເບິດເລີຍນີ້. ເອົາ ເຄືອພາແພດພີ່ນ້ອງ. ໂອ້ ມັນຄືຢາກັນຂຸ້ນໆແທ້ເຮີ. ໂອ້ຍເນາະ ຊ່າງເປັນເນາະ. ນີ້ມະເຂືອ ມະເຂືອໃຫຍ່ເດ້ພີ່ນ້ອງ ອັນນີ້ເພິ່ນຫາກະໝາກ ດຽວຖ້າໃຫ້ມັນໃຫຍ່ກ່ອນ ຈັ່ງຊິມາເກັບກິນ ກັບລາບ ກັບປົ່ນກະແຊບເດ້. ອີ່ ມະເຂືອເຍອະແຍະເລີຍ ນັ້ນໄງ. ບໍ່ໄດ້ມີແຕ່ມະເຂືອເດ້ ໝາກເຜັດກະມີ ຫຼືວ່າໝາກພິກ ແມ່ປ້າວົງປູກໄວ້ຕັ້ງແຕ່ຍາມແລ້ງພຸ້ນລະ ກະໄດ້ກິນ ພໍໄດ້ກິນເດ້. ຄັນຝົນຕົກມາເພິ່ນກະແຕກນອກແຕກແໜງ ຈໍດອກ ນີ້ສອງຕົ້ນພີ່ນ້ອງ. ໝາກຖົ່ວ ບໍ່ແມ່ນໝາກຖົ່ວພີ່ນ້ອງ ໝາກເຜັດ ຫຼືວ່າໝາກພິກ. ໂອ້ຍ ທ້ອງກະຮ້ອງຢາກກິນເຂົ້າອີກແລ້ວ ຢາກກິນແຕ່ເຊົ້າແທ້ນໍ. ນີ້ ໂຕນີ້ກະຈະແຊບພີ່ນ້ອງ ເປັນມະເຂືອ ມະເຂືອເປາະສີຂາວ. ປ້າວົງມັກກິນມະເຂືອສີນີ້ລະແຊບ. ນີ້ກຳລັງອອກໝາກອອກຜົນ ໂອ້ຍ ຕາສະອອນເນາະພີ່ນ້ອງ ຫຼາຍຄັກ. ນີ້ລະຢູ່ບ້ານນອກບ້ານນາ ບ້ານເຮົາ ຢາກກິນຫຍັງກະເຂົ້າມາສວນກະໄດ້ກິນ ບໍ່ຕ້ອງໄປຕະຫຼາດຕະຫຼຽວ. ອັນນີ້ຈະເປັນຍອດຜັກຕຳລຶງ. ສ່ວນນີ້ຈະເປັນສວນປ້າພີ່ນ້ອງ ເພິ່ນປູກຜັກສວນຄົວຄືກັນ ແລະມີຕົ້ນໂອອິຊິນຳ. ສວນປ້າບ່າວວົງເອງ. ຫຍ້າກະຫຼາຍພໍຫຍ້າເດ້. ດຽວຊິກ່ຽວໄປໃຫ້ງົວກ່ອນ ແຕ່ບໍ່ຮູ້ວ່າງົວຊິກິນບໍ່ຫຍ້ານີ້ພີ່ນ້ອງ. ແຕ່ວ່າກະຢາກຫົກແດ່ໜ້ອຍໜຶ່ງ ບໍ່ໜ້ອຍແລ້ວ ຫົກເຕີບນັ້ນແຫຼະ. ອັນນີ້ກະເຟືອງເອົາໄປໄວ້ໃຫ້ງົວເດ້. ຊ່ວງໜຶ່ງເອົາງົວມາຜູກໄວ້ຢູ່ນີ້ພີ່ນ້ອງ ພີ່ນ້ອງກະໜ້າຈະຈື່ຢູ່ເດ້ ຊ່ວງຝົນບໍ່ທັນຕົກ. ກ້ອງໃໝ່ພີ່ນ້ອງ ແຈ້ງຊັດແจ๋ວດີບໍ່ນໍ? ປ້າວົງວ່າ ໂອ້ຍ ງາມເດ້ ໃສປິ່ງຫັ້ນນະ. ຝົນກະຕົກແຮງໆມາກະບໍ່. ດຽວວົງຊິຊູມໃຫ້ພີ່ນ້ອງເບິ່ງວ່າເປັນຈັ່ງໃດ. ອ້າວ ຖືວ່າໄກເດ້ນີ້. ອ້າວ ປຶບ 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 ປຶບ. ໂອ້ ສຸດເທົ່ານີ້. ໂອ້ ຖືວ່າຊັດແจ๋ວເດ້ພີ່ນ້ອງ. ຖືວ່າ ໂອ້ ໂອເຄສຸດໆເລີຍດຽວນີ້. ເຫັນຮອດເປັດເດ້ ຫວານ. ໂອ້ ສຸດຍອດ ສຸດຍອດ. ໂອ້ຍ ເປັນລຸ້ນທີ່ບ່າວວົງມັກທີ່ສຸດ. ເລື່ອງກ້ອງຕ້ອງຍົກໃຫ້ເພິ່ນ X300 Pro ນີ້ ໂຄສະນາໃຫ້ເພິ່ນກ່ອນຈັກຄາວ. ພໍແລ້ວພີ່ນ້ອງ. ຊ່ຳນີ້ກະກິນບໍ່ເບິດລະ ເພາະວ່າກິນຕະຫຼອດກະເບື່ອເດ້ ມະເຂືອນີ້ກະໄດ້. ໂອ້ຍ ເປັນຕາເສຍດາຍຄັກ. ດຽວປ້າວົງຊິໃຫ້ເບິ່ງ. ນີ້ພີ່ນ້ອງ ເກັບເອົາຊະ. ກິນກັບປົ່ນປາ. ມື້ນີ້ກະເປັນເຊົ້າວັນອັງຄານແລ້ວ ວັນທີ 2. ແຕ່ວ່າກະຈະຫົກພໍສົມຄວນເດ້ ເພາະວ່າເຮົາກະບໍ່ໄດ້ບົວລະບັດເພິ່ນປານໃດ ສວນນີ້ກະໄດ້. ໝາກພິກກະພໍໄດ້ກິນຢູ່ພີ່ນ້ອງ. ນີ້ຈະເປັນອີກສາຍພັນໜຶ່ງທີ່ຄ່ອນຂ້າງຈະແຊບ. ນີ້ເດ້ ບ່າວວົງອັນຫໍ່ໄວ້ ໄວ້ເຮັດແນວ ເພາະວ່າເພິ່ນຈະໜ່ວຍທໍ່ກຳປັ້ນພີ້ເດ້ ຄັນເພິ່ນໃຫຍ່ເຕັມໂຕ. ໂອ້ຍ ໝາກເຜັດກະ ດົກພໍດີ. ແຕ່ກີ້ນັ້ນແບ້ເຂົາມາກິນພີ່ນ້ອງນີ້ນະ ຄັນຊັ້ນກໍຊິງາມນັ້ນລະ ທັງແບ້ທັງງົວເຂົາມາກິນເພິ່ນ. ໂອ້ຍ ທ້ອງກໍຮ້ອງ. ໂອເຄພີ່ນ້ອງ ດຽວເອົາໝາກເຂືອໄປໄວ້ກ່ອນ. ໝາກນາວນີ້ກະພໍໄດ້ກິນຢູ່ ພໍບໍ່ໄດ້ຊື້ ກໍບໍ່ດົກປານໃດ. ປີນີ້ປີກາຍນີ້ ປາດ ຈົນງ່າຊິຫັກ. ນີ້ ໝາກນາວ ຕົ້ນໝາກນາວຢູ່ຫົວເຮືອນ ເກີດເອງພີ່ນ້ອງ. ຄູນສ່ຳໃດບໍ່ໄດ້ປູກກໍເກີດເນາະ. ນີ້ໄງ ຕົ້ນດອກເສດຖີນີ້ ບ່າວວົງປູກຕັ້ງແຕ່ຕອນຮຽນ ມ.1. ໂອ້ຍ ຍັງຢູ່ຍົງຄົງກະພັນ. ບ່າວວົງເອົາລຳສ່ຳນີ້ລະມາກ້າພີ່ນ້ອງ ມາປູກໃສ່ລາງອັນຖັງ ຫຼືວ່າຊາມ ຊາມແຕກ ເປັນເສີຍ ຈົນຮອດເທົ່າທຸກວັນນີ້ກໍບໍ່ຕາຍແໝ. ໂອ້ ບໍ່ແມ່ນ 10 ປາຍປີພີ່ນ້ອງ ໂອ້ຍ 11 12 ປີ ຢູ່ຍົງຄົງກະພັນ. ຕົ້ນມະຂາມຫວານກະດອກຫຼາຍເດ້ ຄັນຊິຕັດຖິ້ມກະເສຍດາຍເນາະພີ່ນ້ອງ ບໍ່ຕັດດອກ ໄວ້ກ່ອນ ຟັງເບິ່ງ ຄັນປີໜ້າຍັງບໍ່ໄດ້ກິນກະຊິສັງຫານເພິ່ນ ວ່າເປັນຕາໂຫດວ່າຊັ້ນ ສັງຫານ. ໂອ້ຍ ບໍ່ໄດ້ຊື້ ບໍ່ໄດ້ຊື້ໝາກນາວນີ້. ໂອ້ ໝາກນາວແພງເດ້ ໜ່ວຍໜຶ່ງ 2000 ບາງຊ່ວງກໍໜ່ວຍໜຶ່ງ 3000 ສ່ຳນີ້ລະພີ່ນ້ອງ 3000 3000 ປະມານ 6 ບາດ. ໝາກນາວນີ້ສູງ ລາຄາສູງ. ອັນນີ້ບໍ່ແມ່ນກາເຟເດ້ພີ່ນ້ອງ ແລ້ວກໍບໍ່ແມ່ນໂກໂກ້ ອັນນີ້ຈະເປັນໂປຣຕີນ ໂປຣຕີນ ອາຫານເສີມ ເພີ່ມນ້ຳໜັກ. ກິນທຸກເຊົ້າ ກິນທຸກໆທີ່ທ້ອງເຮົາວ່າງ. ບ່າວວົງກໍເຄີຍຊື້ມາກິນຢູ່ສອງເທື່ອ ນ້ຳໜັກກໍຂຶ້ນຢູ່ເດ້ ຈາກປົກກະຕິ 56 ໂລ 57 58 ເພິ່ນກໍກະໂດດພຸ່ງຂຶ້ນມາ 62 63 ແຕ່ວ່າຕອນນີ້ນ້ຳໜັກບ່າວວົງກໍລົງເຫຼືອ 60 ເລີຍຊື້ມາກິນ. ແຕ່ວ່າກໍຕ້ອງກິນເຂົ້ານຳເດ້ ຊິມາກິນອັນນີ້ກໍບໍ່ໄດ້ ບໍ່ຂຶ້ນຄືກັນ. ປົກກະຕິຕ້ອງກິນກັບໄຂ່ຕົ້ມເສີມກັນ ແຕ່ວ່າບ່າວວົງກໍບໍ່ໄດ້ໄປຊື້. ອັນນີ້ຄືໂທລະສັບທີ່ບ່າວວົງຖ່າຍ ໜ້າຈໍກໍແຕກເລີຍພີ່ນ້ອງ ເຫັນບໍ່ນໍ ບໍ່ໜ້າຊິເຫັນ. ກ້ອງງາມ ກ້ອງງາມເດ້ ແຕ່ວ່າເສຍດາຍເພິ່ນບໍ່ມີກັນສັ່ນ. ອອກມາໄດ້ປະມານ 1 ປີລະ ລຸ້ນນີ້ ໜ້າຈໍກໍແຕກເດ້ພີ່ນ້ອງ. ບໍ່ແມ່ນຟິມເດ້ ໜ້າຈໍເດ້ແຕກນີ້ນະ ຟິມກໍເອົາບໍ່ຢູ່. ລົດຊາດກະຄ້າຍໆຄືກັບໂກໂກ້ ຫຼືວ່າໂອວັນຕິນ ຈະອອກມັນໆ ກະພໍກິນໄດ້ຢູ່ພີ່ນ້ອງ. ຫອມ ເອົາງ່າຍໆກໍຄືໂກໂກ້ນັ້ນລະ. ປົກກະຕິຕ້ອງຊົງໃສ່ແກ້ວເດ້ ຫຼືວ່າໃສ່ພາຊະນະທີ່ມີຝາທີ່ອັດໄດ້ ແລ້ວກະຂະເຫຍົ່າ ຂະເຫຍົ່າ ຂະເຫຍົ່າ ເພິ່ນຈະແຕກໄວ. ອັນນີ້ເພື່ອຊິຊົງລະລາຍ ໂອ້ ດົນພໍສົມຄວນ. ມະເຂືອບ່າວວົງເກັບມາຫວ່າງກີ້. ແຊບຢູ່ພີ່ນ້ອງ ມັນໆ ແຕ່ວ່າບໍ່ໄດ້ຫວານເດ້ ອອກລົດມັນຢ່າງດຽວ ແລ້ວກະຫອມໂກໂກ້. ສົດຊື່ນເນາະພີ່ນ້ອງ ຝົນຕົກລົງມາແລ້ວ ໂອ້ ເຮັດໃຫ້ສິ່ງທີ່ມີຊີວິດ ບໍ່ວ່າຊິເປັນພືດ ເປັນສັດ ເປັນຄົນ ກະຮູ້ສຶກສົດຊື່ນ ສົດຊື່ນ ມີແຮງເດ້. ໂອເຄພີ່ນ້ອງ ບ່າວວົງກະຊິໄດ້ເກັບພາບບັນຍາກາດໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກະຂໍຂອບຄຸນ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ຄອມເມັນ ກົດໄລ ກົດແຊ ເປັນກຳລັງໃຈໃຫ້ບ່າວວົງ. ກະຂໍໃຫ້ທຸກຄົນມີສຸຂະພາບແຂງແຮງ ລ່ຳລວຍເງິນທອງກວ່າເກົ່າພີ່ນ້ອງ. ໂອເຄ ດຽວພໍ້ກັນໃໝ່ພີ່ນ້ອງ. ສຳບາຍດີ ບາຍບາຍ.